ເອົານຳແມ່ເພິ່ນແດ່ ບ່າວສິງ. ລູກຂ້ອຍກໍເປັນໃນນີ້ເດ້. ໂດຍ ໂດຍ. ແຕ່ມັນປ່ຽນແລ້ວ ມັນໄປຢູ່ໄທແລ້ວ. ໂດຍ ໂດຍ ນົມມືອັນນີ້ເດີ ອັນນັ້ນແມ່ເພິ່ນ. ແປ້ງນົວກັບນ້ຳຕານກັບໝໍ້ ຕົ້ມກາເຟ. ວັນເກີດແມ່ບໍ່ມື້ນີ້ນະ? ແມ່ນ. ໂອ້ ສີແດງ. ລົດກໍລົດສີແດງເນາະ. ໂດຍ ໂດຍ. ໝາກມ່ວງນີ້ ເອົາໝາກມ່ວງມາຕ້ອນນີ້. ໂດຍ ໂດຍ ກໍດຽວເອົາລົດມາໃສ່ເບິ່ງແມ່ ເຮົາຊິຫິ້ວຊ່ອຍ. ເຫັນບ່າວສິງມັກກິນໝາກມ່ວງວ່າ. ວ່າຈະເຂົ້າເຈົ້າເຂົ້າໜຽວ ບ່າວສິງເອົາໄປໄວ້ແລ້ວມາເອົາອີກເດີ. ເຂົ້າເຈົ້າຂ້ອຍເຂົ້ານາເດ້ ບໍ່ແມ່ນເຂົ້າ. ໂດຍ. ເຂົ້າອັນນັ້ນເດ້ ເຂົ້າ ແຊບ ເຂົ້ານາຕົວເອງ. ໂອ້ຍ ເຂົ້ານາຕົວເອງກໍແຊບຄືກັນແຫຼະ. ແມ່ນ. ເອີ ໝາກມ່ວງເຈົ້າມັກ. ເອົານຳແມ່ເພິ່ນນະ. ກາເຟເດີ. ນົມມືເອົາ ບ່າວສິງ. ມັກກາເຟນີ້ແຫຼະ ບ່າວແອນກໍພະຍາຍາມບອກໃຫ້ລົດຢູ່. ກິນຫຼາຍເດີ ກິນຫຼາຍມັນເປັນລົມ. ສ່ວນມາກກະໃຈກໍເພາະອັນນັ້ນຢູ່ໄດ້ ກິນມື້ລະຊອງ. ໂດຍ ຢາກໃຫ້ລົດ. ໂທມາຫາລູກບໍ່ແມ່? ໂອ້ຍ ໂດຍ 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 ໂທມາທາງໃດແມ່? ທາງ ບໍ່ຢາກເຂົ້າກ້ອງບໍ່? ໂດຍ ແມ່ເພິ່ນບໍ່ເຂົ້າກ້ອງເນາະພີ່ນ້ອງ. ແມ່ເພິ່ນມາຕັ້ງແຕ່ເຊໂນເນາະພີ່ນ້ອງ ເພິ່ນວ່າເພິ່ນໂທມາຫາບ່າວແອນ. ລູກຂ້ອຍກໍເປັນໃນນີ້ເດ້. ໂດຍ ໂດຍ. ແຕ່ມັນປ່ຽນແລ້ວ ມັນໄປຢູ່ໄທແລ້ວ. ໂດຍ ໂດຍ ນົມມືອັນນີ້ເດີ ອັນນັ້ນແມ່ເພິ່ນ. ແປ້ງນົວກັບນ້ຳຕານກັບໝໍ້ ຕົ້ມກາເຟ. ວັນເກີດແມ່ບໍ່ມື້ນີ້ນະ? ແມ່ນ. ໂອ້ ສີແດງ. ລົດກໍລົດສີແດງເນາະ. ໂດຍ ໂດຍ. ໝາກມ່ວງນີ້ ເອົາໝາກມ່ວງມາຕ້ອນນີ້. ໂດຍ ໂດຍ ກໍດຽວເອົາລົດມາໃສ່ເບິ່ງແມ່ ເຮົາຊິຫິ້ວຊ່ອຍ. ເຫັນບ່າວສິງມັກກິນໝາກມ່ວງວ່າ. ວ່າຈະເຂົ້າເຈົ້າເຂົ້າໜຽວ ບ່າວສິງເອົາໄປໄວ້ແລ້ວມາເອົາອີກເດີ. ເຂົ້າເຈົ້າຂ້ອຍເຂົ້ານາເດ້ ບໍ່ແມ່ນເຂົ້າ. ໂດຍ. ເຂົ້າອັນນັ້ນເດ້ ເຂົ້າ ແຊບ ເຂົ້ານາຕົວເອງ. ໂອ້ຍ ເຂົ້ານາຕົວເອງກໍແຊບຄືກັນແຫຼະ. ແມ່ນ. ເອີ ໝາກມ່ວງເຈົ້າມັກ. ເອົານຳແມ່ເພິ່ນນະ. ໄປກິນ ເຂົ້າເຈົ້າ. ໂດຍ ໂດຍ ແມ່ກໍເບິ່ງອອກເນາະວ່າອັນນີ້ຢູ່ໃສ. ເຄີຍມາຢູ່ ໄປຖ້ຳເກຍ. ໂດຍ ໂດຍ. ໄປຖ້ຳເກຍ. ເອົ້າ ພີ່ນ້ອງເອີຍ ເພາະວ່າບ່າວແອນນະ ອັດຄລິບ ບ່າວແອນມັກລົດຍົນໄວ້. ໂດຍ ໂດຍ. ຄັນວ່າມັນຮ້ອນ ຍັງກິນນ້ຳເຢັນ. ໂດຍ ນີ້ແຫຼະ ທາງແມ່ເພິ່ນກະເອົາມາໃຫ້ ກະຈັດແຈງໄວ້ດີໆເດີບ່າວສິງ. ໂອ້ຍ ນີ້ແຫຼະ ເປັນຈັ່ງໃດແມ່ ງາມບໍ່? ງາມ ງາມ ງາມ. ງາມອີ່ຫຼີອີ່ຫຼໍ. ໂອ້ ເຮີ້ຍ ໄດ້ຊ່ຳນີ້ກໍດີໃຈແຫຼະ. ໂດຍ ໂດຍ. ເຂົາກໍຊອບຄັກ. ກິນໃຫ້ໝົດເດີ ກິນໃຫ້ໝົດເດີ ໝາກມ່ວງນີ້ເດີ. ເພາະວ່າແຕ່ກ່ອນນະ ວ່າຊິເອົາຜ້າກະແຕະປ່ຽນເປັນຜ້າໂຊລ່າ ບາດນີ້ຫາຕົກໄດ້ຫຳ. ແມ່ນ ແຕ່ກ່ອນຊິມຸງສັງກະສີກໍປ່ຽນເປັນແຜ່ນໂລຊິງ ບາດນີ້ປ່ຽນເບິດບາດນີ້. ເພິ່ນວ່າຢາກໃຫ້ມັນເຂົ້າໃນສວນມັນເລີຍ. ແມ່ນໆ. ໂອ້ ໄດ້ງາມແທ້ວ່າຊິ. ກໍດຽວລົດຜູ້ໃດ ກໍບໍ່ຮູ້ວ່າແມ່ເພິ່ນໂທຫາເບີຕົວໃດ ເບີໃນເຟສບໍ່ແມ່ ຫຼືວ່າເບີຕົວໃດ? ໂອ້. ກໍຜູ້ກ່ຽວຮັບຈົບເຊື່ອວ່າ ອັນຮອດວົງວຽນຊິໂທຫາ. ໂດຍ ໂດຍ. ບັດສຸດທ້າຍມາ ຄອຍລະຄອຍມາໄປນະ ໄປເອງນະວ່າ. ບ່າວແຊນເພິ່ນກໍບໍ່ແມ່ນຍັງຢູ່ເຊໂນບໍ່ຈັກຕອນນີ້ນະ. ຈັ່ງວ່າ. ໂດຍ ໂດຍ ທາງແມ່ເພິ່ນກໍຈັດແຈງໃຫ້ບ່າວສິງເນາະ ວັນເກີດແມ່ເພິ່ນ. ແມ່ຢູ່ບ້ານໃດແມ່ ເຊໂນນະ? ໄຊຍະເພັດ. ໄຊຍະເພັດ. ບາງທີລູກຜ່ານໄປ ພໍໄດ້ໄປແວ່ໄປຢ້ຽມໄປຢາມເດ້. ຢູ່ບ້ານໄຊຍະເພັດ. ເດ້ ຈະເອົາໄປໃຫ້ເຈົ້າປາດມະມ່ວງ. ໄຊຍະເພັດນີ້ໄປທາງໂຮງໝໍບໍ່ແມ່ ຫຼືໄປທາງໃດ? ຕົວໃດແມ່? ທາງຂຶ້ນເລກ 10 ນີ້ບໍ່? ໄປບ້ານໂພນຍານາງ. ໂພນຍານາງ. ໂຕນັ້ນເນາະ. ໂຕ ເຈົ້າບໍ່ໄດ້ໄປຈັກເທື່ອບໍ່? ທາງອັນ ເຫັນຢູ່ປ້າຍຜ່ານໆ. ຫັ້ນແຫຼະ ກິນ ກິນໃຫ້ໝົດຄຸ ແລ້ວກໍແມ່ໃຊ້ເທື່ອລູກເອີຍ. ກິນໃຫ້ເບິດ ແມ່ເພິ່ນວ່າ. ກິນໃຫ້ໝົດ. ເອົາມາໃຫ້ໃສ່ໝໍ້ຫັ້ນ ເປັນນົວກັບນ້ຳຕານ. ໂດຍ ໂດຍ ຂອບອົກຂອບໃຈ. ເງິນບໍ່ມີ ແມ່ນແຫຼະ ໃຫ້ນ້ຳໃຈກໍຖືວ່າເຫຼືອເຟືອແລ້ວໄດ໋ນີ້ນະ. ມີນ້ຳຕານກັບແປ້ງນົວ ແຕ່ບໍ່ແມ່ນເກືອກັບແປ້ງນົວ. ໝາກມ່ວງ ປາໂຕ ກິນກໍບໍ່ເບິດ ບ່າວສິງ ມີແຕ່ປັນໃຫ້ນ້ອງໆເພິ່ນຫັ້ນແຫຼະ ໃຫ້ຊ່າງເພິ່ນກິນນີ້ແຫຼະ. ຖ້ວຍກັບກະຊານແມ່ເອົາໃຫ້. ໂດຍ ໂດຍ ຂອບອົກຂອບໃຈທາງແມ່ເພິ່ນຫຼາຍໆ. ລືມຜັກບົວ ຜັກບົວເຮົາບໍ່ອຶດວ່າຈະເອົາມາໃຫ້ປູກ. ໂດຍ ໂດຍ. ອັນນີ້ນ້ຳກ້ອນ ບໍ່ມີຕອນ. ໂອ້ ນ້ຳກ້ອນ ບໍ່ມີນ້ຳ ມີແຕ່ຕອນ. ໂດຍ ໂດຍ. ດີ ເປັນຄົນດີບັດນີ້. ໂອ້ ບ່າວແອນສັ່ງຕັດຜົມຕັດຊ່າງເພິ່ນ. ໝວກເຂົາກໍຈະຖືໄປນີ້ ເຮັດຈັ່ງຊີ້ ເອົາໄປຈັ່ງຊີ້. ເຮັດດີ. ຕອນຜົມເພິ່ນຍາວ ແມ່ກໍເຫັນບໍ່ ຕອນຜົມຍາວ? ເຫັນເບິ່ງຄູ່ມື້. ໂດຍ ໂດຍ ທາງລູກກໍສັ່ງຕັດເລີຍນະ. ເຮັດແນວນັ້ນເລີຍເນາະ. ໂດຍ ໂດຍ. ເຮັດຈະງົກທາງໜ້າ. ກິນແມ່ລູກ ກິນບໍ່ມ່ວງນີ້? ເອົານີ້ແມ່ຫຳ ໝາກມ່ວງສຸກຫຳ. ກິນ ກິນໂລດ ກິນໃຫ້ມັນໝົດ ມັນບໍ່ເປັນຫຍັງດອກ. ເອົາຫຳ ເອົາແມ່ຫຳ. ມາ ໝໍຫຳກໍເຂົ້າມາ. ຖົງນີ້ ເອົານີ້ ເອົາໄປຖົງ. ມັນຫຼາຍ ລາວກິນບໍ່ເບິດດອກ ສອງຖົງ. ອັນນີ້ຫຸງເຂົ້າກໍໄດ້. ໂດຍ ໂດຍ ແມ່ເພິ່ນກໍມີນ້ຳໃຈມາຫາເຖິງທີ່ເນາະ. ດີແຕ່ມາຖືກ ຄັນມາບໍ່ຖືກນີ້ຈັກຈະໄປທາງໃດ. ເຄີຍມາຢູ່ ແລະເຫັນມັນຜ່ານເນາະ ທາງນີ້ເສັ້ນນີ້ເນາະ. ເຄີຍເຫັນຢູ່. ໂດຍ ໂດຍ. ທາງນີ້ກະແມ່ເອົາມາໃຫ້ໃຊ້. ໂດຍ ໂດຍ. ເຈົ້າຈະເອົາຫັ້ນເອົານີ້ສະບາຍ. ທາງໃດກໍບໍ່ມີ ໃຫ້ເຮັດໃດ ເຮັດເຮືອນລູກຊາຍດຽວເຂົາກໍດີ. ໂດຍ ໂດຍ. ຢ້ານເປັນຄືເພິ່ນ. ລູກຊາຍດຽວບໍ່ ທາງແມ່ກໍໄດ້? ໄປອັນເຮັດວຽກແລ້ວ ເພິ່ນໄປໄທແລ້ວ. ໄປແລ້ວ. ໂດຍ ໂດຍ. ມີຫຍັງອັນລວກໝີ່. ລວກໝີ່ ລວກໝີ່ກໍບໍ່ອັດ. ເພິ່ນຍັງບໍ່ໄດ້ໃສ່ນ້ຳຕິນະ? ໃສ່ແລ້ວຈົນຮອດ. ຄືໃສ່ນ້ຳນ້ອຍແທ້. ຍັງບໍ່ທັນໃສ່. ນີ້ ເຈົ້າຢາກລວກໝີ່ ເຈົ້າໃສ່ນີ້ສະບາຍ. ໃສ່ໝໍ້ໂຕນີ້ກໍໄດ້. ໃສ່ໝໍ້ໂຕນີ້ ດຽວກໍຈະລວກແລ້ວຈະອັດໂລດ. ຫັ້ນເດ. ເຈົ້າບໍ່ໄດ້ແມ່ນຜູ້ຍິງ ກິນເຂົ້າໝໍ້ເລີຍ. ແມ່ນໆ ແນວໃດກໍໄດ້ ເອົາທີ່ສະດວກ. ເພາະວ່າເຈົ້າບໍ່ໄດ້ເປັນແມ່ຍິງ ໃຜແມ່ຍິງຍອດຂະລຳ. ໂດຍ ໂດຍ. ເພິ່ນຫຸງເຂົ້າກໍງາມແລ້ວ ຫຸງເຂົ້າກໍເປັນໄດ້ນະ. ເປັນບໍ່? ນັ້ນເດ້ ທາງຫຼັງແມ່ນະ ເປັນເມັດລະ 20 ເພິ່ນຫຸງກໍໄດ້. ຄືບໍ່ອັດ? ໃຊ້ຜ້າມັນບໍ່ສິ່ງ ເພິ່ນເອົາມາອັດນ້ຳຕົ້ມເພິ່ນ. ມັນໜ້າຈະຫຸງເທົ່ານັ້ນ ອັດໂລດ. ເພາະມີສອງໝໍ້ເດ້ເນາະ. ໂດຍ ໂດຍ. ຂ້ອຍເຫັນຢູ່ ເວລາຝົນຕົກກໍຢ່າເປີດເດີ ວິທະຍຸຢ້ານ. ເຫັນແລ້ວໄດ້ຜ້າເຂົາປະຢູ່ກາງທົ່ງນາ ຝົນຕົກເຂົາຖິ້ມເລີຍວິທະຍຸປັ້ງ. ແມ່ນແລ້ວ ລູກກໍແນະນຳເພິ່ນວ່າບໍ່ໃຫ້ເປີດວິທະຍຸເດີ ລູກວ່າ ບໍ່ໃຫ້ຝົນຕົກແລ້ວຟັງວິທະຍຸແຍ່ໆຢູ່ບໍ່ໄດ້ໃດ໋. ດີໃຈນຳ ເຮືອນຢູ່ແລ້ວເນາະ. ໂດຍ ໂດຍ ໂດຍ. ຈັ່ງໃດກໍໄດ້ເມຍແຫຼະ ຜູ້ສາວມາຊູ້ຈັກໜ່ອຍກະ ມັກຢູ່ໃດ໋ ເພິ່ນວ່າມັກຢູ່ ຜູ້ສາວກໍໄດ້ວ່າ. ກິນດອງຢ່າລືມສົ່ງຂ່າວແມ່ເດີ. ກິນດອງ ຢ່າລືມສົ່ງຂ່າວເດີ. ໂດຍ ໂດຍ. ອັດ ອັນນີ້ເຈົ້າຕົ້ມຫຍັງຊະ? ຈັກເພິ່ນຕົ້ມອີ່ຫຍັງອັນນີ້ນະ ເພິ່ນຕົ້ມໄຂ່ບໍ່? ຕົ້ມນ້ຳ ເພິ່ນຕົ້ມນ້ຳ. ສະບາຍດີບໍ່? ໂດຍ ໂດຍ ສະບາຍດີຫຳ. ອັນນີ້ກໍລູກຊ່າງ. ລູກຊ່າງ ລູກກໍຕົ້ມຊະນີ້ ບັດນີ້ກໍ ໂດຍ ບັດນີ້ກໍມື້ໜຶ່ງເອົາໄວ້ໜຶ້ງເຂົ້າ. ເພິ່ນນີ້ມັກເຂົ້າເຈົ້າກັບເຂົ້າໜຽວໄດ໋ແມ່. ເພິ່ນວ່າເພິ່ນກິນເຂົ້າໜຽວແລ້ວມັນອືດທ້ອງ ເພິ່ນເປັນກະເພາະຄືລູກ ທັງລູກກໍເປັນກະເພາະຄືກັນ. ຂ້ອຍກໍວ່າຊິເອົາມາໃຫ້ແຕ່ມື້ຊືນ. ໂດຍ ໂດຍ. ຝົນຕົກ ເຂົ້າເຈົ້າຫັ້ນ ຝົນຕົກມາກໍຈົນບໍ່ມີບ່ອນຢູ່ພຸ້ນແຫຼະ. ອັນເຫັນຢູ່ໃນໂທລະສັບວ່າຊິມາຫັ້ນ ແຕ່ວ່າມັນບໍ່ມີເວລາ. ໂດຍ ໂດຍ ໂດຍ. ຂ້ອຍກໍຢູ່ຜູ້ດຽວໄດ໋. ໂດຍ. ເຂົ້າກັບຫຍັງມື້ເຊົ້ານີ້? ບໍ່ກິນພໍ່. ຮະ? ຍັງບໍ່ກິນ ຍັງບໍ່ກິນ. ນີ້ກິນກັບໝາກມ່ວງນີ້ ຍັງຫຸງເຂົ້າຢູ່ເພິ່ນນະ. ຫຸງເຂົ້າຢູ່. ແຕ່ເພິ່ນກໍໄຄຂຶ້ນໄດ້ເວົ້າ ເລີ່ມຮູ້ຈັກຄວາມຫຼາຍເດນີ້. ຂ້ອຍກໍເລີ່ມເຫັນຢູ່ໃນໂທລະສັບ ເພິ່ນເລີ່ມເວົ້າຫຼາຍແລ້ວ. ແຕ່ກ່ອນທາງລູກເຂົ້າມາແລກໆ ໂອ້ ຖາມເພິ່ນ ເພິ່ນຊິຕອບ ອັນຖືວ່າຄວາມຮູ້ສຶກເພິ່ນກໍໄວຂຶ້ນແລ້ວ. ເຈົ້າກໍໄດ້ບຸນແຫຼະ. ໂດຍ ສ້າງຄົນໄດ້ ໂດຍ ເພື່ອຊິສ້າງຄົນໜຶ່ງໄດ້ ບໍ່ໄດ້ງ່າຍ. ໂດຍ ໂດຍ ເນາະ. ແຕ່ກໍຜົມຍາວຈົນມາລຸງຕຸງຕິ່ງ. ປ່ຽນໃນເສື້ອກັນນອນແລ້ວກໍນຸ່ງເສື້ອແຂນສັ້ນ. ແມ່ນແຫຼະ ປ່ຽນເສື້ອແຂນສັ້ນ ແຕ່ງໂຕປ່ຽນ ເອົາຫັ້ນແຫຼະເນາະ ເພິ່ນ ຫຼັງຈາກທີ່ເພິ່ນຊ່ວຍເຮົາແລ້ວ ເຮົາກໍຕ້ອງປ່ຽນແປງຕົວເອງຫັ້ນແຫຼະ. ປ່ຽນເລີຍ ທຸກສິ່ງທຸກຢ່າງ ເຮັດແນວໃດເພິ່ນຊິແພງເຮົາ ເພິ່ນຊິຮັກເຮົາ. ແມ່ນແລ້ວ. ເຈົ້າກໍປ່ຽນເລີຍ ເສື້ອນີ້ມັນຮ້ອນ ນຸ່ງເສື້ອແຂນສັ້ນ ເອົາໝົດ ອັນໄວ້ໃນໃສ. ຈັກເສື້ອກໍຫຼາຍຊຸດຢູ່ເດ້ ບໍ່ແມ່ນຫ້າຫົກຊຸດພຸ້ນບໍ່? ຕັ້ງໃຈແລ້ວເວີຍ ເຮືອນກໍໄດ້ແລ້ວບາດນີ້. ແມ່ນແຫຼະ. ໄປຫາໃສໄດ້. ເພິ່ນກໍເບິດຫຼາຍເຕີບແລ້ວ ເພິ່ນຊ່ອຍນີ້ກໍໄດ້ ເນາະ. ຊື້ດິນກໍ 50,000 ກວ່າແລ້ວ. ເຫັນຢູ່ 50,000 ກໍບໍ່ໄດ້ງ່າຍ. ແມ່ ແມ່ກໍບໍ່ໄດ້ມີເງິນໄດ້ຫາກິນຊ່ອຍ. ໂດຍ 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 ເອົາໃຫ້ເຈົ້າຊື້ກິນ. ອັນນີ້ກໍຄ່າເຮັດເຮືອນນີ້ກໍ ໂອ້ ເບິດຫຼາຍເຕີບແລ້ວນີ້. ບໍ່ແມ່ນນ້ອຍໆເດ້ນີ້ ອຸປະກອນການອັນນີ້ກໍ ພໍໄດ້ຊື້. ໂດຍ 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 ກາເຟເດີ ນົມມືວ່າຊິງ ມັກກາເຟນີ້ແຫຼະ ບ່າວແອນກໍພະຍາຍາມບອກໃຫ້ລົດຢູ່. ກິນຫຼາຍເດີ ກິນຫຼາຍມັນຈະລົງ. ສ່ວນມາກກະໃຈກໍເພາະອັນນັ້ນຢູ່ໄດ້ ກິນມື້ລະຊອງ. ໂດຍ ຢາກໃຫ້ລົດ. ເພິ່ນກິນກາເຟມື້ລະສາມຄາບພຸ້ນເດ້. ບໍ່ ແຕ່ແມ່ຍັງບໍ່ກິນເລີຍ ກິນແລ້ວຫຼົງໆລືມໆ. ເລີຍເຮັດໃຫ້ເຮົາບໍ່ຢາກເຂົ້າບາດນີ້. ທັງບໍ່ຢາກເຂົ້າ ທັງຫຼົງທັງລືມ. ແມ່ນ ເຮົາບໍ່ໄດ້ກິນມັນພັດບໍ່ຄັກບາດນີ້ເນາະ ເຮົາເຄີຍກິນເດ້ບາດນີ້. ກໍບໍ່ແມ່ນບໍ່ໃຫ້ກິນ ກໍໃຫ້ກິນເທົ່າທີ່ລົດໄດ້. ປະກາເຟແລ້ວກິນໂອວັນຕິນຊະ. ໂດຍ ໂດຍ. ເປັນໃຈດີ ປະເພດວ່າຢາກເສຍຄວາມຈຳເສື່ອມ ດີແທ້ລະບໍ່ກິນ ຂ້ອຍບໍ່ໄດ້ກິນເລີຍກາເຟ. ຂ້ອຍສັງເກດເບິ່ງ ຂ້ອຍເຫັນໃນຢູທູບເດີວ່າກິນກາເຟແລ້ວຫຼົງໆລືມໆ ຂ້ອຍກໍຕັດອອກເລີຍ. ໂດຍ ໂດຍ. ກິນໄດ້ກໍກິນ ເຮົາກິນບໍ່ໄດ້ແລ້ວກໍບໍ່ກິນ. ແມ່ນແຫຼະ. ບໍ່ໄດ້ຝັນດີບໍ່? ບໍ່ໄດ້ຝັນເລີຍ. ຢ່າມາໄດ້ໂຕເດັດ ມື້ອື່ນນີ້ 400 ລ້ານ. 400 ລ້ານເນາະ. ມື້ອື່ນນີ້ 400 ລ້ານ. ໃຄຢູ່ບຶງຟືນເນາະ. ພໍໄດ້ດັງຢູ່ ມັນຢູ່ໃນປ່າ. ໃສ່ເຂດແດນ. ເຂດແດນພໍ່ແມ່ກະນີ້ແຫຼະ ຈາກຫຼັກນີ້ເລີຍ ຈາກຫຼັກນີ້ມາຫຼັກນີ້ ໄປນີ້ ຈາກຫັ້ນໄປຂ້າງເຮືອນພຸ້ນ ແລ້ວກະຕອນນີ້ກະໄປຫຼັງພຸ້ນແຫຼະ. ເປັນຂອງຕົວເອງ. ໂດຍ 15 ຄູນ 20 ກໍຖືວ່າພໍໄດ້ຢູ່ພໍໄດ້ເຊົາ ສົມຄວນ ສົມມາພາຄວນ. ໄປຢູ່ໄດ້ເປັນຂອງຕົວເອງເນາະ. ແມ່ນແຫຼະ ແຕ່ກ່ອນກໍເລ່ລ່ອນເນາະ ເລ່ລ່ອນ ບໍ່ມີບ່ອນຢູ່ບ່ອນເຊົາ. ເບິ່ງຢູ່ ເບິ່ງຄູ່ມື້ ໄປນາມາມື້ແລງແລ້ວກໍເປີດເບິ່ງ. ໂດຍ ໂດຍ ຕໍ່ໄປກໍຄືວ່າຜູ້ໃຫຍ່ໃຈດີຍັງຊິສ້າງນ້ຳສ້າງໃຫ້ເພິ່ນຢູ່ ເນາະ ໄດ້ນ້ຳສ້າງ ນ້ຳສ້າງເຮັດຫ້ອງນ້ຳໃຫ້ເພິ່ນຢູ່ ກໍຟັງໄປໃຫ້ມັນແລ້ວເຮືອນກ່ອນນີ້ແຫຼະ. ເປັນໄດ້ເຈັບກະເພາະໄຂ້ໃນ ເຊົາແລ້ວບໍ່ແມ່ຖາມ? ເຊົາແລ້ວ. ກິນນ້ຳຫຼາຍໆ ເອົາ ມື້ຕື່ນມາເຈົ້າຕ້ອງກິນໂລດນ້ຳ ກິນນ້ຳ ມີໝາກກ້ວຍດິບ ກິນໝາກກ້ວຍດິບ. ໂດຍ ໂດຍ. ຫຍ້ຳກິນໂລດ ເຈົ້າ ເອົານ້ຳລົງນີ້ ປ້າແສນມາແລ້ວ ເພິ່ນຍັງສັ່ງໄມ້ຢູ່ ເພິ່ນສັ່ງໄມ້ ໄມ້ມັນບໍ່ພໍ ສັ່ງໂລຊິງພ້ອມ. ກ້ວຍດິບໃຫ້ມື້ລະ ຝາດໜຶ່ງ ມີສອງຝາດ ຫຍ້ຳກິນ ມັນຊິລົງໄປເຄືອບກະເພາະ. ແຕ່ກີ້ແມ່ກໍເຈັບ ເຈັບແລ້ວກໍອົດກິນ ໄປປາດ ແລ້ວກໍເອົາໄປປ່ຽງມາຫຍ້ຳກິນ. ໂດຍ ໂດຍ. ບໍ່ເກີນທິດໃດ ເຈົ້າກໍກິນໄໝ? ເຈົ້າເປັນ ລູກກໍເປັນກະເພາະນະ ຈຸກ ເປັນຫຍ້ຳກິນໂລດ ເພາະວ່າລູກກໍແຮງກິນເຂົ້າບໍ່ຖືກເວລາຫັ້ນນະ. ຄືຍາມທ່ຽງໆນີ້ ບາງທີກໍ 2 ໂມງກວ່າໆພຸ້ນ ຍັງໄດ້ກິນເຂົ້າ. ຢ່າກິນໝົດໝາກເດ້ ຖ່າຍບໍ່ອອກ ເປັນໂທດ ກິນມື້ລະປ່ຽງ. ໂດຍ. ໄດ້ໃສ່ເຮືອນ ໄດ້ໝູ່ແລ້ວເນາະ ທີ່ຢູ່ຜູ້ດຽວ ມີໝູ່ແລ້ວ ທາງບ່າວຊິງກໍມີໝູ່ແລ້ວ ເພິ່ນກໍໄດ້ ຊີວິດກໍໄຄຂຶ້ນກວ່າເກົ່າຫຼາຍ. ໄຄເນາະ ແຕ່ເກົ່າຖາມບໍ່ຮູ້ຈັກຫຍັງ ແຕ່ເກົ່າບໍ່ເວົ້າ ຂ້ອຍກໍເບິ່ງຢູ່ ບໍ່ເວົ້າ ດຽວນີ້ລາວເວົ້າ ລາວເວົ້າ ກໍດີໃຈນຳ ດີແລ້ວກໍດີ. ໂດຍ ໂດຍ. ມີແຕ່ຕັ້ງໃຈຫັ້ນແຫຼະ. ແມ່ນແຫຼະ. ໄດ້ບ່ອນຢູ່ບ່ອນເຊົາເລີຍ. ຍາມຝົນຕົກມາ ມັນສຽງກະເລິງເຮີງດັງແລ້ວ ບໍ່ຢາກຫຼັບ. ລົມພັດເນາະ. ເຈົ້າບໍ່ໄດ້ເຂົ້າບ້ານຈັກເທື່ອບໍ່? ບໍ່ເຂົ້າເລີຍບໍ່? ບໍ່ໄດ້ໄປ. ພໍ່ແມ່ຮູ້ແລ້ວບໍ່ວ່າຢູ່ນີ້? ຮູ້ແລ້ວບໍ່? ບອກດູ ແມ່ຢູ່ໃສນະ? ແມ່ຢູ່ໄທ. ພໍ່ຫັ້ນຮູ້ແລ້ວບໍ່ວ່າເຈົ້າຢູ່ນີ້? ບໍ່ຮູ້. ບໍ່ຮູ້. ບໍ່ຮູ້ແລ້ວກໍຍາກແລ້ວ ຜູ້ໃຫຍ່ໃຈບຸນເພິ່ນກໍຊ່ວຍແຕ່ສ່ຳນີ້ແລ້ວ ເພິ່ນກໍຊິຕາມຫາເອງ ກໍບໍ່ໃຫ້ຖິ້ມແຫຼະ ບຸນຄຸນພໍ່ແມ່ເນາະ. ໂດຍ ໂດຍ. ບຸນຄຸນພໍ່ແມ່ກໍຄືເກົ່າເຮົາຫັ້ນແຫຼະ. ດີຊົ່ວສ່ຳໃດກັບພໍ່ແມ່ເຮົາເນາະ. ດີຊົ່ວສ່ຳໃດກັບພໍ່ແມ່ເຮົາ ບໍ່ໃຫ້ຖິ້ມເພິ່ນ. ຖ້າເພິ່ນມາກໍ ກໍປາກນຳເພິ່ນຄືເກົ່າເນາະ. ປາກນຳເພິ່ນຄືເກົ່າ. ບໍ່ໃຫ້ຂຽດຄວາມອຸ້ມຜາງ. ໂດຍ ໂດຍ ໂດຍ. ມັນຢູ່ໃນລາຍມືນີ້ເນາະ ມັນຢູ່ໃນລາຍມືເຮົາເນາະຈິງ. ເຈົ້າກໍຄືຊິຮູ້ແຫຼະ ເຈົ້າຢູ່ປ່າຢູ່ດອກ. ກໍເສຍຊີວິດກໍຄືຊິບໍ່ລອດປານນີ້ເນາະ. ໂດຍ ໂດຍ. ກໍເພື່ອຈະເຫັນເພິ່ນນີ້ ລູກເຂົ້າມາສາມຮອບແລ້ວແມ່ ເພື່ອເຫັນນີ້. ໂອ້ຍ ຂ້ອຍກໍທ່ຽວໄປຢູ່ ບໍ່ຮູ້ວ່າແມ່ນໃຜ ຂ້ອຍກໍບໍ່ຮູ້ເລີຍ. ໂດຍ ລູກກໍຜ່ານມາ. ເຈົ້າກໍໄດ້ບຸນຫຼາຍ ກໍເລີຍເບິ່ງວ່າກະທ່ອມອັນນີ້ມີຄົນຢູ່ບໍ່ວະ. ມາເບິ່ງ ເພາະວ່າ ມາຄັ້ງທີສາມເຫັນຄົນຢູ່ບາດນີ້. ຄືອັນສອງຜົວເມຍລູກຕາຍມື້ວານ ຈົນໄຫ້ນຳເຂົາ ໂດຍ ເບິ່ງຢູທູບ ເບິ່ງຄ່ຳມາແລ້ວເບິ່ງ ທາງລູກກໍວ່າຈະເຂົ້າຢູ່ ກໍເຂົ້າບໍ່ທັນ ເພິ່ນໂທມາວ່າເພິ່ນເສຍແລ້ວວ່າ. ເນາະ. ລາວຫັ້ນບໍ່ມີອີ່ຫຼີນະ ເຈົ້າ ລາວຈະບໍ່ຈັກແນວເວົ້າ ຜົວກໍດີ ລາວເປັນແພດ ລາວກໍເບິ່ງ ມັນກໍຄົນບໍ່ມີມັນບໍ່ຈັກທາງເຂົ້າທາງອອກເນາະ ຄິດຫາຫຍັງກໍບໍ່ເຫັນນະ ກໍເລີຍ ລາວກໍໄປຮັບຈ້າງໄດ້ເຂົ້າມາສູ່ລູກສູ່ເມຍກິນ. ເຮືອນຍັງບໍ່ມີ ເຮືອນກໍບໍ່ມີ. ທີ່ຢູ່ເຮືອນເຂົາ ອີ່ຕົ້ນຢູ່ເດັກນ້ອຍເນາະ. ແມ່ນແຫຼະ. ຕົ້ນຢູ່ເດັກນ້ອຍ ແຕ່ວ່າຈັກຊິເຮັດໄດ້ໃດ. ກໍຖືວ່າຊີວິດເພິ່ນກໍດີຂຶ້ນແຫຼະ ຫຼັງຈາກທີ່ຊຸມເຮົາເຂົ້າມາກໍໄດ້ຫຼາຍຢ່າງເຕີບ. ຂ້ອຍກໍເບິ່ງຢູ່ ມື້ເຮັດຮົ້ວຂ້ອຍກໍເບິ່ງຢູ່ ຕັດບໍ່ ບໍ່ຕັດບໍ່ ຈົນມາຖຽງກັນ ມາລົມກັນ ເອົ້າ ຕັດ ຜູ້ບໍ່ຕັດ. ເຂົ້າໂຮງຮຽນຢູ່ຫ້ອງໃດຫຳ? ຫ້ອງສາມ. ເຂົ້າໂຮງຮຽນແລ້ວເນາະ ດຳແລ້ວນະ ດຳແລ້ວນະ. ຍັງ. ດຳແລ້ວນະ ຮະ? ກ້າມຍັງບໍ່ໃຫຍ່. ຂ້ອຍຫັ້ນຢອດເອົາ. ທັງລູກກໍຢອດເອົາຄືກັນ. ຂ້ອຍເຫັນເຈົ້າຫັ້ນແຫຼະພາຢອດ. ລູກກໍຢອດເອົາ ກໍຖືວ່າໂອເຄເດ້ ຄັນບໍ່ມີຫຍ້າ ຖ້າວ່ານາເຮົາປັງນ້ຳໄດ້ນີ້. ຂ້ອຍຢອດພໍດີມັນຂຶ້ນເລີຍ ຂ້ອຍໄປໃສ່ປຸຍ ບໍ່ໄດ້ມີຮອດຫຍ້າ. ແມ່ນ ພໍດີມັນຂຶ້ນນ້ຳ ພໍດີເຮົາຫວ່ານໃຫ້ມັນພືດຖ້ວມຫຍ້າ ມັນມຸງແລ້ວ ມັນກະບໍ່ໄດ້ອັນນັ້ນໃດ. ຊື້ຢາຂ້າຫຍ້າມາໃສ່ກໍຍັງບໍ່ໄດ້ໃສ່ຊ້ຳ. ກະ ຖ້ວມຫຍ້າຕາຍຊ້ຳ. ໂອ້ ຢາຂ້າຫຍ້າບໍ່ຢາກໃຫ້ຫຼິ້ນປານໃດ ມັນອັນຕະລາຍນະ. ຍັງບໍ່ໄດ້ໃສ່ຊ້ຳ ຍັງວ່າເອົາຂອງຫວຽດໄດ໋. ໂດຍ ໂດຍ. ແບບເປັນຝຸ່ນໄດ໋ ຫວ່ານເອົາ ເປັນຝຸ່ນ ໂດຍ ຫວ່ານແຕ່ກະປຸຍ. ເຈົ້າກໍບໍ່ໄດ້ໃສ່ເລີຍຕິຢາຂ້າຫຍ້າ? ກະບໍ່ໄດ້ຄ່ອຍໃສ່ເດ້ ບໍ່ກ້າໃສ່ນະ. ຂ້ອຍກໍຊື້ມາເຮັດໄດ້ຊະ. ພໍ່ເພິ່ນຊື້ມາເປັນກັບກະຖິ້ມ. ເປັນຊອງເດ້ຂ້ອຍ ເປັນຊອງ. ເຈົ້າຈະອັນນັ້ນແມ່ ເຈົ້າກິນເຂົ້າແຕ່ເຊົ້າແມ່ ຈະບົກກະເພາະບໍ່ບົດກັນ ມັນຈັ່ງດີ. ແມ່ນແຫຼະ ມັນບໍ່ມີແນວ ມັນບໍ່ມີແນວຮອງກະເພາະ ແນວບົດກັນ ບົດ ມັນກະບົດກະເພາະ. ຕື່ນມາເຈົ້າຫຍ້ຳໂລດ ຫຸງແລ້ວເຈົ້າຫຍ້ຳກິນພໍຮອງທ້ອງ. ໂດຍ ນີ້ແຫຼະ ບ່ອນຢູ່ບ່ອນເຊົາເພິ່ນກໍມີຊ່ຳນີ້ແຫຼະ. ເດ້ ກໍຊິໄດ້ຂຶ້ນ ໂດຍ ຂຶ້ນເຮືອນບອກແມ່ແດ່ເດີ. ຕົ້ມໄກ່ບໍ່? ຫຶ? ຕົ້ມຫຍັງແມ່ເພິ່ນຖາມ? ຍັງບໍ່ຮູ້ ຍັງບໍ່ຮູ້. ຂຸດຈິລໍແລ້ວນະ ຜູ້ຂຸດຈິລໍເກັ່ງ. ຂຸດຈິລໍຫຼາຍໆເດີ ຊິມາກິນນຳ. ຂຸດຈິລໍ. ບໍ່ໄດ້ໄປຫາເຫັດ ສຸກໂພດ. ຂ້ອຍຈ່ອຍເຊົ້ານີ້ມັນຕົກແຕກ. ມະມ່ວງ ຈ່ອຍເຊົ້ານີ້ ມ່ວງກໍຫຼາຍອີ່ຫຼີເນາະ ບໍ່ອຶດປີນີ້ ປາດໂທ້. ດົກຫຼາຍບໍ່? ຄືວ່າມາກິນ ແມ່ບໍ່ໃຫ້ເອົາມາ. ບູ້ ເຮືອນຂ້ອຍຫັ້ນ ໄກ່ກິນອຶກທຶກ ສາມຕົ້ນ ເອົາໄປໃຫ້ເຂົາເຮືອນລະຄຸກອັນນີ້ລະ. ໂດຍ ຄຸກແມ່ກໍປະເລີຍເດີ ເອົາໃສ່ກະຕິກນີ້ກໍປະໃຫ້ໃສ່ນ້ຳກ້ອນ ເອົາໄປສູ່ຊ້າງກິນໃນແມ່ນ້ຳເຢັນຫັ້ນ ໃສ່ຈອກຫາໄປໃຫ້ນະຊ້າງໄວ້ ນີ້. ນ້ຳເພິ່ນ ເພິ່ນກໍປະຢູ່ພຸ້ນ ຂ້າງຫຼັງແມ່ພຸ້ນ. ເອົານ້ຳໃສ່ນີ້ແຫຼະ ເອົາຈອກແຄ່ນີ້ໄປໃຫ້ຊ້າງກິນນ້ຳເຢັນນ້ຳຊິງ. ມີແຮງໄດ໋ເນາະ. ມີແຮງໄດ໋ ຊື້ມາໃຫ້ຕັ້ງຢູ່ ບໍ່ໄດ້ກິນຈັກເທື່ອແລ້ວ. ໂອ້ ໂດຍ ໄປລູກໄປ ນ້ຳເຢັນ. ເອົາໄປໃຫ້ຊ້າງກິນ ບີບນ້ຳໃສ່ໃນເຮັກຈອກເດ້. ຈອກເດ້ລູກ ປູນຈອກ ບີບນ້ຳໃສ່ນີ້ເຕັມນີ້ໄປໃຫ້ຊ້າງ. ໂດຍ ໂດຍ ໃຊ້ຈອກເຈົ້າເດ້ບໍ່ສິນ? ຄືວ່າມີຫຼາຍຈອກ ຈອກມັນຢູ່ທາງໃນ. ເອົາບີບນ້ຳໃສ່ ເອົາໄປໃຫ້ເພິ່ນ. ນະ ພີ່ນ້ອງ ທາງແມ່ເພິ່ນກໍມີນ້ຳໃຈໂທມາ ມາຫາເຖິງທີ່ເລີຍເນາະ ເພິ່ນໂທຫາບ່າວແອນບໍ່ຕິດ ບາງທີບ່າວແອນກໍສະຫຼັບໄປໃສ່ຫຼັກເກົ້າແດ່ ຫຼັກຫ້າແດ່ນະ. ເບີຍັງຂ້ອຍໂທນີ້ມັນໂທບໍ່ໄດ້ ຄືເຂົາວ່າບໍ່ມີ ເພິ່ນວ່າບໍ່ມີສັນຍານຕອບຮັບ. ກະທັກມາທາງ WhatsApp ກໍໄດ້ ແມ່ຫຼິ້ນ WhatsApp ບໍ່? ໃສ່ຕັ້ງໂຕະ. ໂຕະກໍໃຊ້ບູຮານ ໃສ່ນີ້ ເຊັບຊື່ແດ່ບ່າວແອນນີ້ ໂທໄດ້ກໍບໍ່ໄດ້. ເພາະວ່າລູກອັນໃຊ້ຫຼັກເກົ້າຢູ່ຕອນນີ້ນະ ບໍ່ຕິດດອກ ກັບໂຫຼດຍົນໄວ້ຢູ່. ດຽວອັນລູກຈະເອົາເບີຫຼັກເກົ້າໃຫ້. ໂອ້ ດຽວເບິ່ງເບີຕົວເອງກ່ອນເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ບໍ່ຊິງຊິກິນເຂົ້າ ແມ່ຈັກສະຫຼະມາກ່ອນເດ້ນີ້. ເຫັນແມ່ເພິ່ນວ່າ ໂອ້ ກິນເຂົ້າໃຫ້ FC ເບິ່ງ. ໂອ້ໂທ້ ຍາມແລກ ຖືວ່າໂຊກດີແລ້ວ ເຫັນວ່າຊິງກິນເຂົ້ານີ້. ຕື່ນມາຈະກິນເລີຍຊ່ຳນີ້ເດີ. ເອົາ ກິນເບິ່ງດູ. ເງຍໜ້າຂຶ້ນມາໃຫ້ເພິ່ນເບິ່ງແດ່ ເຫັນວ່າກໍໄດ້. ປົດໝວກດູ. ເອົ້າ ບ່າວສິງກິນເຂົ້າພີ່ນ້ອງເອີຍ. ຄັ້ງແລກຂອງບ່າວແອນ ບ່າວແອນຫາເຄີຍມາກິນເຂົ້ານີ້ແຫຼະ. ຂະໜາດມານັ່ງໃນບ່ອນດິນເພິ່ນເອີ້ນກິນກໍຍັງບໍ່ກິນ. ດີຊ່ຳນີ້ແຫຼະ ມາລົມຄູ່ມື້. ນັ້ນເດ ເປັນຈັ່ງໃດ? ແຊບ ແຊບບໍ່? ກິນເຂົ້າ ສີມືແມ່ຕັກໃຫ້. ເອົາບໍ່ໝາກມ່ວງໃສ່ດິ ເອົາໝາກມ່ວງ. ບໍ່ເອົາ ເພິ່ນວ່າເພິ່ນເປັນຄົນຂີ້ອາຍນະ ເອີ້ນກິນເຂົ້າ ເຮົານັ່ງກິນຍັງບໍ່ມາກິນນຳ. ຊິອາຍຫຍັງຊິເອີຍ. ກິນເຂົ້າກໍລີ້ກິນ. ກິນໃຫ້ເບິດເດີ ບັກມ່ວງນີ້ເດີ ຄັນບໍ່ເບິດລະຕາຍ. ເກືອເປັນງົວກໍຊື້ມາໃຫ້. ໂດຍ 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 ຂອບໃຈທາງແມ່ຫຼາຍໆ. ມ່ວງຕ່ອຍເຊົ້ານີ້ເພິ່ນໄດ້ຕ່ອຍ. ເຄີຍເຫັນແລ້ວບໍ່? ເຄີຍເຫັນບໍ່ຜູ້ບ່າວ? ທາງນັ້ນກໍເວົ້າພື້ນກັນເນາະພີ່ນ້ອງ. ເຈົ້າຈະລວກໝີ່ ລວກໃສ່ກະຊາມນີ້ກໍໄດ້. ຂ້ອຍຍັງລວກໃສ່ກະຊາມຢູ່. ດີແລ້ວເພິ່ນໄດ້ໝໍ້ແລ້ວເພິ່ນກໍນີ້ແຫຼະ ລວກໃສ່ໝໍ້ໝີ່ ເພາະວ່າເພິ່ນ ໝໍ້ໂຕນີ້ເພິ່ນຫຸງເຂົ້າ ແລ້ວເພິ່ນຈະເອົາໝໍ້ໂຕນັ້ນຕົ້ມນ້ຳຮ້ອນ. ອັນນີ້ຫາເພິ່ນຕົ້ມນ້ຳຮ້ອນໝໍ້ນີ້ໝໍ້ນັ້ນເຮັດກິນກໍໄດ້. ເຫັນວ່າບໍ່ມີໝໍ້ຊົງກາເຟ ເອົານີ້ແຫຼະ ຕົ້ມນ້ຳຊົງກາເຟກໍໄດ້ ຫຸງເຂົ້າໃສ່ກໍໄດ້. ກິນຫຼາຍ ໆ ອັດນີ້ມັນກໍແຈກ ແມງວັນກໍບໍ່ຕອມເນາະ. ແມ່ນແຫຼະ. ດີໃຈນຳ. ໂອ້ ຕ້ອງກິນເຂົ້າໃຫ້ເບິ່ງ ໂພດໂພອີ່ຫຼີມື້ນີ້. ແມ່ມາເລີຍ ກິນເຂົ້າໃຫ້ແມ່ເບິ່ງ. ກິນເຂົ້າໃຫ້ແມ່ເພິ່ນເບິ່ງເລີຍ. ບໍ່ແມ່ນມາເທົ່າໃດເທື່ອ ເອີ້ນກິນເຂົ້າກໍບໍ່ກິນ ເຮັດຫຍັງໃຫ້ກິນເຂົ້າກໍບໍ່ກິນ. ປາດໂທ້ ອີ່ມບໍ່ ເອົາອີກບໍ່? ເຫັນຜູ້ສາວວານນີ້ກໍເອີ້ນຢອກຜູ້ສາວໄດ໋ວານນີ້. ໄດ້ຖົງເງິນຜູ້ໃດກວ່າ ຢູ່ໃນແອວ. ເປີດຟັງດູວິທະຍຸ. ເປີດເບິ່ງດູບໍ່ສິງ ຈະວ່າມີລຳ. ເພິ່ນຟັງວິທະຍຸ ຜ້າຂາວມ້ານີ້ບໍ່ເຄີຍປະໄດ໋ນີ້. ແກະເດີ ໄປອາບນ້ຳເສື້ອຄັນຊັ້ນນັ້ນເດ. ແຕ່ຂາວເນາະ ມັນບໍ່ມີລຳ. ຫຼັງຈາກທີ່ແມ່ເພິ່ນອັນນ່າເບິ່ງ ກະຊິເລາະເບິ່ງເຮືອນເບິ່ງຊານບ່າວສິງກ່ອນເນາະພີ່ນ້ອງ. ງາມບໍ່? ງາມແລ້ວຊ່ຳນີ້ເນາະ ພໍຢູ່ພໍເຊົາແລ້ວຊ່ຳນີ້ກໍໄດ້. ເບິດຫຼາຍລ້ານເຕີບແລ້ວໄດ໋ນີ້. ນີ້ແຫຼະ ໂດຍ ໂດຍ ນີ້ແຫຼະ ກະອາດຈະອີກບໍ່ດົນ ໜ້າຈະໄດ້ຂຶ້ນຢູ່. ບ່າວສິງນີ້ຍັງຊິໂຊກຢູ່ໃດ໋. ແມ່ນ ແມ່ນ ເຮືອນຢູ່ຫົວໂຊກ. ໂຊກບໍ່? ມັນໄດ້ຈັ່ງໃດວ່າໂຊກແມ່? ໂຊກ. ໂຊກ ໂຊກນີ້ບໍ່? ຄືບ່ອນນີ້ຫາເພິ່ນຊິເຮັດຫ້ອງນ້ຳທາງພໍ່ລາວວ່າ ຄັນຢາກເອົາທັງຫ້ອງນ້ຳລົງກໍເອົາລົງນີ້ໄດ້ລາວວ່າ. ຄືດິນລາວແຫຼະ ເວລາລາວຍັງຊິຖົມມາຢູ່ ລາວວ່າລາວຊິດູດມາຖົມໃຫ້ແຖວນີ້. ຖົມໃຫ້ບໍ່ ບອກລາວຖົມເດີ ມັນຫົວໂຊກ. ນີ້ລາວຢູ່ຖົມນີ້ ລາວຫຼັງຈາກຕົກແລ້ງລາວຊິດູດອັນນີ້ມາພີ້ເບິດ. ແມ່ນ ຮອດຕະຄານີ້. ໂດຍ ຮອດຄານີ້ແຫຼະ. ແມ່ນ ແມ່ນ. ໂອ້ ນານຄັກ ອາບນ້ຳເລີຍໄດ໋. ອາບນ້ຳບໍ່? ຢ້ານແມ່ນ ຢ້ານໄປອາບນ້ຳແລ້ວ. ທັງລູກເອົາມາໃຫ້ກະເຈັບກະເພາະແຮງ ກະໃຫ້ເພິ່ນປູກເອງ ປູກຕົ້ນໝາກຫຸ່ງບໍ່ຫົດນ້ຳ. ໂດຍ ເຮົາຫັ້ນແຫຼະ. ໂອ້ ຄືມາໄດ້ດີແທ້. ຕູ້ເອີຍ ແມ່ກໍມີ ແມ່ກໍຈະຂາຍຄືກັນ. ຢາກຂາຍເທົ່າໃດນະ? ແຄມທາງບໍ່? ແຄມທາງໃຫຍ່. 200,000 ບາດ. ຊິໄປປະກາດລົງເຟສໃຫ້. ເອົາປະກາດໄດ້ໄໝຊະ? ທາງໄປໂພນຍານາງ. ທາງໄປໂພນຍານາງບໍ່? ແປະທາງເລີຍ. ທາງລັດຕົວນັ້ນເນາະ. ແມ່ນ. ໂດຍ ຈະເຂົ້າໄປເປັນໄຊຍະເພັດ ແລ້ວກໍທາງຊື່ເລີຍ 30 ຄູນ 10. ໂດຍ ໂດຍ ບາງທີປະກາດລົງເຟສເນາະ. ປະກາດໃຫ້ເລີຍ. ນີ້ເພິ່ນປູກຕົ້ນຜີສັງອັນນີ້ ປູກບໍ່ຫົດນ້ຳໄດ້ບໍ່ ສິ່ງກົກແຄກໍໄດ້. ໄປໃສເລີຍ? ເຢັນໄປອາບນ້ຳແລ້ວ. ຜັກດອກແຄເຈົ້າບໍ່ເອົາມາ? ຈັກເພິ່ນເອົາມາແຕ່ໃສ. ໂອ້ ຂ້ອຍຫາຜັກບົວກໍລືມ. ໝາກໝໍ້ຍັງບໍ່ຖິ້ມ. ເພາະວ່າເພິ່ນປູກແຖວນີ້ເດ້ ປູກໃນໄຮ່ອ້ອຍ. ໂອ້ຍ ຕາຍແຕກລະ ກໍເລີຍອັນຖິ້ມ. ພຸ້ນ ໄປອາບນ້ຳແລ້ວພຸ້ນ ພຸ້ນ ອາບນ້ຳແລ້ວ ດີໃຈທີ່ໄດ້ລົດຖີບ. ໄປອາບນ້ຳເທົ່ານັ້ນ. ໂຫ ຖືກະຕ່າສະບູໄປແລ້ວເນາະພີ່ນ້ອງ. ສາທຸ ຊິໄດ້ລົດຖີບ. ນີ້ແຫຼະເຮືອນຊານເພິ່ນກໍໄດ້. ໂຊກ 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 ໂຊກບໍ່ນີ້? ຢ່າລືມເອົາອອກ. ບອກເພິ່ນໄປຢູ່ບ່ອນອື່ນ ບ່ອນອື່ນເຂົາຢູ່ແລ້ວ. ໂດຍ ໂດຍ. ໂທ ເຮົາກໍບອກມາຖົມໃຫ້ ໂທຫາ. ໂດຍ ໃຫ້ແມ່ເພິ່ນຮັບໂທລະສັບກ່ອນເນາະ ພີ່ນ້ອງເນາະ. ກໍປະມານນີ້ແຫຼະເນາະ ພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ທາງແມ່ເພິ່ນກໍແວະມາຢ້ຽມມາຢາມທາງບ່າວສິງເນາະ ພີ່ນ້ອງ ວັນເກີດເພິ່ນ ເພິ່ນກໍເອົາຂອງເລັກໆນ້ອຍໆມາໃຫ້ເນາະ ພີ່ນ້ອງ. ເພິ່ນກໍມີລູກຊາຍດຽວ ເພິ່ນກໍເຫັນແລ້ວກໍເອັນດູສົງສານຫັ້ນແຫຼະ ເພິ່ນກໍເລີຍມາຢ້ຽມມາຢາມ. ເພິ່ນໂທຫາບ່າວແອນບໍ່ຕິດ ເພິ່ນກໍເລີຍມາເອງເລີຍເນາະ ພີ່ນ້ອງ ມາເບິ່ງເຖິງທີ່ເລີຍ. ກໍຖືວ່າງາມເຮືອນຊານກ່ອນ ພີ່ນ້ອງ. ຕອນນີ້ກໍມີແຕ່ວ່າໄລ່ຊິໃຫ້ຕົງແລ້ວເນາະ ພີ່ນ້ອງ. ທາງໜ້ານີ້ກໍໃສ່ແລ້ວ ເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ສະຫວັນນະເຂດຊິໄດ້ ອີກມື້ອື່ນມື້ຮືເຫັນມຸງເນາະ ພີ່ນ້ອງ. ຢູ່ສະຫວັນນະເຂດ ຈະໂທຫາໃຜ? ໂອ້ຍ ເວົ້າບໍ່ເຂົ້າເລື່ອງ. ອີກອັນນີ້ກໍໜ້າຈະໄດ້ຫຼາຍເນາະ ພີ່ນ້ອງເນາະ. ໂດຍເນາະ ພີ່ນ້ອງ ທາງແມ່ເພິ່ນກໍມາຢ້ຽມມາຢາມບ່າວສິງກໍ ໂອ້ ອັນນີ້ກໍມາແຕ່ອາບນ້ຳເນາະ. ເດີລູກເດີ ເນາະ ແມ່ເດີ ສິງເດີ ກິນໝົດເດີ ມ່ວງເດີ ເຈົ້າຢ່າລືມກິນເຂົ້າຕື່ນມາ. ຂອບອົກຂອບໃຈເພິ່ນແລ້ວ ເພິ່ນເອົານັ້ນນີ້ມາໃຫ້ ກໍອວຍພອນໃຫ້ເພິ່ນແດ່. ອວຍພອນໃຫ້ແມ່ຖືກມື້ອື່ນ 400 ລ້ານ. ມາຫາໃໝ່ອີກແລ້ວນີ້ເນາະ. ມາໃໝ່ອີກແລ້ວ. ມາໃໝ່ ຈັກເພິ່ນຊິຊື້ລົດຈັກຫ້ອຍ ກົ້ນລົດມາຈັກແລ້ວນີ້. ອວຍພອນໃຫ້ຖືກເຈົ້າ. ບໍ່ເອົາຫຼາຍເດີ ສີ່ໂຕພໍຕິ ບໍ່ເອົາຕິຫົກໂຕ ເລກນະ. ເອົາສາມໂຕກໍພໍ. ສອງໂຕກໍຍັງບໍ່ຖືກ. ຢູ່ດີມີແຮງກໍພໍແລ້ວ ເງິນຄຳມັນຢູ່ໃນມືເຮົາ ຄັນເຮົາດຸກໍໄດ້. ໂດຍ ດວງເຮົາມັນບໍ່ມີ ແລ້ວກໍນັ້ນກໍບໍ່ໄດ້. ຄືບໍ່ເຊື່ອແລ້ວນີ້ ບໍ່ຕອກຕະປູເພິ່ນກໍໄດ້ເງິນເນາະ ນີ້ເນາະ. ເພິ່ນກໍໄດ້ເງິນ ເພິ່ນເຮັດໄດ້ເງິນ. ຄົນໃໝ່ເດ້ ຂຶ້ນໄປຕັດຢາງເທິງ ຍັງລົບມາເອົາລູກມາຢອດດຳກົດ ມາແລງມານຳຕິດຫົກໂຕພັນ. ໄດ້ຊະເນາະ 400 ລ້ານກັບໝ່ອງ. ນີ້ວ່າມັນມາດອອກສາມພັນ. ເອົາ ແມ່ເພິ່ນກໍເມືອແລ້ວ. ຢູ່ດີມີແຮງເດີແມ່ເດີ. ຂອບມົກຂອບໃຈຫຼາຍໆທີ່ມາຢ້ຽມມາຢາມ. ແຂງ ເຂັ້ມແຂງ. ໂດຍ ຂັບລົດເດີນທາງຕະຫຼອດປອດໄພ ບ້ານຮອດຊ່ອງຫັ້ນແຫຼະ. ໜ້າທີ່ ໄປກ່ອນເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີພີ່ນ້ອງ.